ຫຼັງຈາກທີ່ລົງຄລິບແມ່ຍ່າຕາກໄສ້ອົ່ວ ຕາກແຕ່ມື້ເອົາລົງຄລິບມື້ນັ້ນພຸ້ນລະ ລະແມ່ຍ່າກະທ່ຽວມາເບິ່ງຊຸມື້ຊຸມື້ ທ່ຽວຂຶ້ນມາເບິ່ງຊຸມື້ກະບໍ່ເປັນຫຍັງ ມື້ນີ້ຕອນເຊົ້າມາເບິ່ງກະບໍ່ເປັນຫຍັງ ບັດຕອນແລງຂຶ້ນມາເບິ່ງລະເປັນຮູຈົງໂປ່ງຢູ່ ທັດເບິ່ງແມ ລາວວ່າໂຕນົກມາຕອດໄສ້ອົ່ວໃຫ້ລາວ ຈົນວ່າສອງສາມບ່ອນພຸ້ນກໍ ໂຕນົກຫັ້ນກະເລືອກກິນແຕ່ລົດໝາລ່າ ລົດຫວານນີ້ພັດບໍ່ຕອດກິນຈັກໜ້ອຍເລີຍ ຢ້ານແມ່ນມັນມັກລົດໝາລ່າ ແມ່ຍ່າວ່າ. ຢູ່ບ້ານນີ້ໂຕນົກຫຼາຍແທ້ຫຼາຍວ່າ ບໍ່ຮູ້ວ່າແມ່ນນົກອັນໃດ. ແມ່ຍ່າຂຶ້ນມາເຫັນໄສ້ອົ່ວລາວເປັນຮູຈົງໂປ່ງຈັງປາງຢູ່ ລາວກະຈົນວ່າຕົກໃຈ ລາວກະຈົນວ່າຂົນລົງໄປສະລຸ່ມເບິດເລີຍນະ. ເບິ່ງແມ ອັນມັນຕອດຫັ້ນນະ ເປັນຮູບາກໃຫຍ່ໆກໍ. ຫຼັງຈາກຂົນເອົາມາສະລຸ່ມເບິດແລ້ວ ລາວກະມາກົບມາມ້ຽນຫ້ອຍໄວ້ລະບຽງຢູ່ຊັ້ນທີສອງນີ້. ລະເຮືອນອື່ນກະຄືກັນ ບໍ່ແມ່ນແຕ່ຂອງແມ່ຍ່າຂ້ອຍກໍ ເບິ່ງແມ ເບິ່ງເຮືອນຢູ່ຕໍ່ໜ້ານີ້ ເຂົາກະເອົາມອງມາລັດມາກາງມ້ຽນໄວ້ຄືກັນ ຢ້ານໂຕນົກມາຕອດກິນ. ຕອນແລງມາແມ່ຍ່າຂົນໄສ້ອົ່ວມາໄວ້ຫ້ອງຂ້ອຍເບິດ ລະເອົາຕັ່ງມາຢອງໆ ລະກະເອົາເຫຼັກນີ້ມາກ່າຍ ລະກະເອົາໄສ້ອົ່ວນີ້ມາຫ້ອຍໄວ້ຈົນວ່າເຕັມເລີຍ ລະກະເປີດແອຖິ້ມໄວ້ເບິດຄືນ ໄສ້ອົ່ວຫັ້ນກະເອົາໄວ້ເຄິ່ງກັບແອເລີຍ. ຂ້ອຍກັບເຟີກັດກະຄືຊິໄດ້ນອນດົມກິ່ນໄສ້ອົ່ວນີ້ລະ ນອນເບິດຄືນ. ແມ່ຍ່າວ່າເອົາຕາກໄວ້ແບບນີ້ຈົນກວ່າມັນຈະແຫ້ງ ບໍ່ຮູ້ວ່າຈະຕາກໄວ້ຈັກຄືນຈັ່ງຈະແຫ້ງ.